ສະພາບລົດໄຟຟ້າຂຽວຢູ່ນະຄອນຫຼວງພະບາງ ຖືກນຳໄປຖິ້ມໃສ່ກອງຂີ້ເຫຍື້ອ ແລະ ຕາມຫ້ອງນ້ຳຕ່າງໆ, ຍັງບໍ່ຮູ້ວ່າເປັນກຸ່ມໃດເປັນຜູ້ກໍ່ເຫດ ແລະ ຍັງບໍ່ຮູ້ສາເຫດ. ສະບາຍດີ, ອ່ານຂ່າວໂດຍຊ່ອງອຸ້ງອຸ້ງ Channel. ຝາກກົດໄລ, ກົດແຊ ແລະ ກົດຕິດຕາມ. ໄລຍະຜ່ານມາ, ມັກປາກົດເຫັນຜູ້ບໍລິການນຳລົດດັ່ງກ່າວຈອດບໍ່ເປັນລະບຽບ ແລະ ໄປຈອດຖິ້ມຕາມໜ້າເຮືອນ, ໜ້າຮ້ານ ຫຼື ໃນພື້ນທີ່ຂອງຄົນອື່ນໆ, ຈົນມີເຈົ້າຂອງເຮືອນ ແລະ ເຈົ້າຂອງສະຖານທີ່ຕ່າງໆ ອອກມາຈົ່ມວ່າ ທາງບໍລິສັດໃຫ້ບໍລິການຄວນກວດຄືນ, ເບິ່ງຄືນຕໍ່ຄວາມເປັນແບບຂອງການຈອດລົດ, ບໍ່ຄວນໄປຈອດປະຖິ້ມໄວ້ສະຖານທີ່ສ່ວນບຸກຄົນ. ໄລຍະຫຼັງໆ ເລີ່ມມີປາກົດການພົບເຫັນລົດດັ່ງກ່າວ ນຳໄປຖິ້ມໃສ່ກອງຂີ້ເຫຍື້ອ ແລະ ຕາມຫ້ອງນ້ຳຕ່າງໆ ຈົນສ້າງຄວາມເສຍຫາຍຕໍ່ລົດ, ແຕ່ຍັງບໍ່ສາມາດລະບຸກຸ່ມໄດ້ວ່າ ເປັນສີມືຂອງກຸ່ມໃດເປັນຄົນກໍ່ເຫດ ແລະ ເຮັດແບບນັ້ນໄປຍ້ອນສາເຫດໃດ. ບໍ່ໃຊ້ບໍລິການຂອງເພິ່ນ ຫຼື ມີຄວາມບໍ່ພໍໃຈບາງຢ່າງ ກໍບໍ່ຄວນໄປເຮັດກັບຂອງເພິ່ນແບບນັ້ນ. ທຸກຢ່າງມີຕົ້ນທຶນ. ເຈົ້າຂອງກິດຈະການເພິ່ນອາດມີຈຸດປະສົງດີ ເພື່ອສ້າງຄວາມສະດວກໃຫ້ນັກທ່ອງທ່ຽວໃນການບໍລິການສາທາລະນະ ແລະ ເປັນໃບໜ້າໃບຕາໃໝ່ໃຫ້ເມືອງທ່ອງທ່ຽວທີ່ເປັນເມືອງມໍລະດົກໂລກຂອງ ສປປ ລາວ. ໜັງສືພິມລາວພັດທະນາ, ຂ່າວພາຍໃນ, ສາເຫດ, ລົດໄຟຟ້າຂຽວ, ນະຄອນຫຼວງພະບາງ.